ຕ່າງ. 라오스와 대한민국이 닮은 게 참 많은데, 그 첫 번째는 내륙 국가임을 오히려 기회로 만든다는 측면에서 대한민국이 반도 국가라고 하는 이 위기를 기회로 만든 것과 닮았습니다. ບໍ່ວ່າລາວກັບເກົາຫຼີຫັ້ນມີງານຂາຍຄ້າຍຄືກັນເນາະ ແບບວ່າຢູ່ລາວຫັ້ນແມ່ນປະເທດທີ່ບໍ່ມີທາງອອກສູ່ທະເລ ແຕ່ແລ້ວເກົາຫຼີຂອງພວກເຮົາກໍຄືວ່າເປັນປະເທດທີ່ຢູ່ໃນແຫຼ່ງທີ່ວ່າບໍ່ມີທາງອອກເຂົ້າໄປໃນທາງບົກ. 그리고 또 하나 닮은 게 있는데, 라오스 국민들하고 대한민국 국민들이 음식을 비슷하게 좋아합니다. 쌀을 먹는다는 사실, 그리고 매운 걸 좋아한다는 겁니다. ແລ້ວອີກຢ່າງກໍຄືວ່າ ຄວາມນິຍົມກ່ຽວກັບອາຫານເນາະ ຄົນເກົາຫຼີກັບຄົນລາວຫັ້ນກະກິນເຂົ້າແດ່ ແລ້ວມັກກິນເຜັດແດ່ ອັນນີ້ຄ້າຍຄືກັນ. 국가가 성장 발전하는 데는 여러 요소가 있지만, 일할 때 좀 독하게 해야 되는데, 매운 고추를 먹는다는 측면에서 비슷하지 않을까 생각이 됩니다. ແບບວ່າເພື່ອຈະສ້າງສາປະເທດຊາດເນາະ ແບບເຮົາກໍຕ້ອງໄດ້ເອົາຈັງເອົາຈິງເນາະ ແບບວ່າເຮົາກິນໝາກເຜັດທີ່ວ່າເຜັດໆ ເອົາຕັ້ງໃຈກິນນີ້ ກໍຄືວ່າເຮົາສາມາດນຳພາປະເທດຊາດໄດ້. 네, 부처님께서 좋은 도반을 만나는 것은 수행의 모든 것을 이룬 것과 같다라고 말씀하셨습니다. ພະພຸດທະເຈົ້າໄດ້ບອກວ່າ ທີ່ວ່າເຮົາຈະໄດ້ພົບເພື່ອນຮ່ວມທຳນຳກັນນີ້ ກໍຄືວ່າການບັນລຸທຸກສິ່ງທຸກຢ່າງໃນການປະຕິບັດທຳ. 앞으로 양국이 또 다른 30년을 향해 나아가는 여정 속에서 저와 주석님, 그리고 한국과 라오스가 좋은 도반으로서 양국 관계를 더욱 발전시켜 나가게 되기를 기대합니다. ຂ້າພະເຈົ້າຄາດຫວັງຢ່າງຍິ່ງໃຫຍ່ວ່າ ໃນ 30 ປີຕໍ່ໜ້າ ສປປ ລາວ ກັບ ສ ເກົາຫຼີຂອງພວກເຮົາ ອີກ 30 ປີ ພວກເຮົາຈະເປັນຄູ່ຮ່ວມປະຕິບັດທຳນຳກັນ ເພື່ອຈະຂະຫຍາຍຕົວສາຍພົວພັນລະຫວ່າງສອງປະເທດຂອງພວກເຮົາ. 통론 주석님 내외분의 건강, 그리고 양국 관계의 무궁한 발전을 위해서 함께 건배하면 좋겠습니다. ຂ້າພະເຈົ້າຂໍອວຍພອນໄຊໃຫ້ສຸຂະພາບຂອງພະນະທ່ານ ທອງລຸນ ສີສຸລິດ ພ້ອມດ້ວຍຄອບຄົວ ແລະ ການພັດທະນາສາຍພົວພັນລະຫວ່າງສອງປະເທດຂອງພວກເຮົາຢ່າງຊົ່ວນິລັນການ. ຂ້າພະເຈົ້າວ່າຢາກຂໍຍົກຈອກ. 네, 다음으로 통룬 시술릿 라오 인민민주공화국 국가주석님께서 오찬사와 함께 건배를 제의하시겠습니다. ລຳດັບຕໍ່ໄປ ພະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຈະມີຄຳເຫັນ ແລະ ສະເໜີຕື່ມອວຍພອນ. ພະນະທ່ານ ອີ ແຈມຽງ ປະທານາທິບໍດີແຫ່ງສາທາລະນະລັດເກົາຫຼີ ແລະ ພັນລະຍາ ທ່ານນາງ ຄິມ ແຮຈຽງ ທີ່ນັບຖື, ບັນດາທ່ານແຂກທີ່ມີກຽດ ທ່ານຍິງ ແລະ ທ່ານຊາຍ ທັງເກົາຫຼີ ແລະ ລາວ ທີ່ຮັກແພງທັງຫຼາຍ. 존경하는 이재명 대한민국 대통령님, 그리고 김혜경 여사님, 그리고 오늘 이 오찬에 함께 참석해 주시는 라오스와 한국 내외 귀빈 여러분. ຂ້າພະເຈົ້າຮູ້ສຶກປີຕິຊົມຊື່ນເປັນຢ່າງຍິ່ງ ທີ່ໄດ້ນຳພາຄະນະຜູ້ແທນຂັ້ນສູງຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເດີນທາງມາຢ້ຽມຢາມທາງການຢູ່ສາທາລະນະລັດເກົາຫຼີໃນຄັ້ງນີ້, ເຊິ່ງພໍດີກັບທີ່ສອງປະເທດຂອງພວກເຮົາ ພວມສະເຫຼີມສະຫຼອງການສ້າງຕັ້ງສາຍພົວພັນການທູດລາວ-ເກົາຫຼີ, ເກົາຫຼີ-ລາວ ຄົບຮອບ 30 ປີ. 라오 인민민주공화국 고위 대표단을 이끌고 대한민국을 공식 방문하게 돼서 너무 기쁘고 영광스럽습니다. 이번 방문은 라오스 국가 주석으로 취임하게 된 제가 최초로 이루어진 방문이고, 양국 수교 30주년을 기념하는 시기에 이루어지는 방문입니다. ອີກເທື່ອໜຶ່ງ ຂ້າພະເຈົ້າຂໍສະແດງຄວາມຂອບໃຈຢ່າງສູງມາຍັງພະນະທ່ານປະທານາທິບໍດີ ອີ ແຈມຽງ ກໍຄືລັດຖະບານ ແລະ ປະຊາຊົນເກົາຫຼີ ທີ່ໄດ້ໃຫ້ການຕ້ອນຮັບອັນອົບອຸ່ນ ແລະ ເຕັມໄປດ້ວຍໄມຕີຈິດມິດຕະພາບອັນເລິກເຊິ່ງຕໍ່ຂ້າພະເຈົ້າ, ພັນລະຍາ ແລະ ຄະນະ ນັບແຕ່ວິນາທີທຳອິດທີ່ພວກຂ້າພະເຈົ້າເດີນທາງມາເຖິງນະຄອນຫຼວງເຊອູນທີ່ສວຍງາມ ແລະ ທັນສະໄໝແຫ່ງນີ້. 아름답고 현대 화려한 이 수도 서울에 도착할 때부터 저와 제 와이프 그리고 라오스 대표단을 따뜻하게 환대해 주시는 이재명 대통령님 그리고 대한민국 정부와 국민께 다시 한번 감사를 표명합니다. ພະນະທ່ານ, ທ່ານຍິງ ແລະ ທ່ານຊາຍ, ຂ້າພະເຈົ້າຕີລາຄາສູງ ແລະ ມີຄວາມເພິ່ງພໍໃຈເປັນຢ່າງຍິ່ງຕໍ່ຜົນການພົບປະຫາລືກັບພະນະທ່ານປະທານາທິບໍດີ ອີ ແຈມຽງ ໃນເມື່ອກີ້ນີ້, ເຊິ່ງສອງຝ່າຍໄດ້ແລກປ່ຽນຄຳເຫັນຢ່າງກົງໄປກົງມາ ແລະ ເລິກເຊິ່ງໃນຫຼາຍເລື່ອງທີ່ມີຄວາມສົນໃຈຮ່ວມກັນ, ໂດຍສະເພາະແມ່ນການຊຸກຍູ້ສົ່ງເສີມການພົວພັນຮ່ວມມືທາງດ້ານເສດຖະກິດ, ການຄ້າ, ການລົງທຶນ ແລະ ການສົ່ງເສີມການໄປມາຫາສູ່ຂອງປະຊາຊົນສອງຊາດ, ກໍຄືການຈັດຕັ້ງປະຕິບັດບັນດາໂຄງການ ແລະ ແຜນການຮ່ວມມືທີ່ເປັນບຸລິມະສິດ ແລະ ເປັນຍຸດທະສາດຮ່ວມມືຂອງສອງລັດຖະບານ ບົນພື້ນຖານຕ່າງຝ່າຍຕ່າງໄດ້ຮັບຜົນປະໂຫຍດ ແລະ ເອົາຜົນປະໂຫຍດສູງສຸດມາສູ່ປະຊາຊົນສອງຊາດຂອງພວກເຮົາ. 존경하는 대표단 여러분, 오늘 오전에 이루어진 저와 이재명 대통령님 간의 회담 결과를 만족스럽고 높이 평가합니다. 이번 회담에서 양국은 양국 간의 우호 관계와 긴밀한 협력을 더욱 강화하고 공고히 하여 더 크고 내실 있는 성과를 이루기 위해 솔직하고 심도 있는 의견을 상호 공유할 수 있었습니다. 특히 양국 간의 경제, 무역, 투자, 인적 교류를 증진하고 양국 정부의 우선 협력 사업 및 협력 전략을 상호 공동 이익을 기반으로 이행함으로써 향후 양국 국민에게 최대한 혜택을 제공하기 위해 노력하기로 합의했습니다. ພິເສດ, ສອງຝ່າຍໄດ້ຕົກລົງຍົກລະດັບສາຍພົວພັນລາວ-ເກົາຫຼີ, ເກົາຫຼີ-ລາວ ຂຶ້ນເປັນຄູ່ຮ່ວມມືຮອບດ້ານ, ເຊິ່ງຖືເປັນຂີດໝາຍອັນສຳຄັນແຫ່ງການສືບຕໍ່ເພີ່ມທະວີການພົວພັນມິດຕະພາບ ແລະ ການຮ່ວມມືອັນດີທີ່ມີມາດົນແລ້ວນັ້ນ ເຂົ້າສູ່ລວງເລິກ ແລະ ພັດທະນາຂຶ້ນສູ່ລະດັບສູງໃໝ່. 특히 이번 방문을 통해서 라오스 인민민주공화국과 대한민국 간의 관계를 포괄적 동반자 관계로 격상할 수 있게 되었습니다. 이 관계를 통해서 앞으로 양국 간의 우호 관계과 긴밀한 협력을 더욱 심화하고 확대해 나가는 중요한 이정표가 될 것이라고 확신합니다. ພະນະທ່ານ, ບັນດາທ່ານທີ່ມີກຽດ, ປະຊາຊົນລາວ ແລະ ປະຊາຊົນເກົາຫຼີ ເຖິງວ່າມີວັດທະນະທຳ ແລະ ພາສາເວົ້າທີ່ແຕກຕ່າງກັນ, ແຕ່ພວກເຮົາມີຫຼາຍສິ່ງຫຼາຍຢ່າງຄ້າຍຄືກັນ. ພວກເຮົາໄດ້ຜ່ານຜ່າຄວາມທ້າທາຍທາງປະຫວັດສາດອັນຍາວນານ ເພື່ອຮັກສາເອກະລັກວັດທະນະທຳ ແລະ ບັນລຸເປົ້າໝາຍໃຫ້ການພັດທະນາແບບຍືນຍົງ ສ້າງໄດ້ການພັດທະນາທີ່ມະຫັດສະຈັນຂອງປະຊາຊົນເກົາຫຼີ ໄດ້ກາຍເປັນແຮງບັນດານໃຈອັນແຂງແຮງໃຫ້ແກ່ຫຼາຍປະເທດທີ່ກຳລັງພັດທະນາຢູ່ໃນໂລກ, ລວມທັງສາທາລະນະລັດປະຊາທິປະໄຕປະຊາຊົນລາວຂອງພວກຂ້າພະເຈົ້າ. 네, 특히 라오스와 한국은 문화적으로 차이점이 있습니다마는 양국의 공통점이 가지고 있습니다. 양국 국민이 모두 전쟁을 겪고 그리고 어려움을 이겨내고 결국 한국을 최빈국에서 선진국으로 눈부신 성공을 거둘 수 있게 되었습니다. 한국의 이러한 개발 경험을 특히 세계 여러 나라들에게 이정표가 되고 있고 라오스에게도 좋은 교훈이 되고 있습니다. ສາທາລະນະລັດເກົາຫຼີເປັນເພື່ອນມິດ ເປັນຄູ່ຮ່ວມພັດທະນາທີ່ສຳຄັນຂອງ ສປປ ລາວ. ພວກເຮົາຮູ້ບຸນຄຸນຢ່າງສູງຕໍ່ການສະໜັບສະໜູນອັນລ້ຳຄ່າ ແລະ ມີປະສິດທິຜົນຂອງລັດຖະບານ ແລະ ປະຊາຊົນເກົາຫຼີ, ໂດຍສະເພາະໃນຂົງເຂດບຸລິມະສິດ ເຊັ່ນ ການພັດທະນາຊັບພະຍາກອນມະນຸດ, ການກໍ່ສ້າງພື້ນຖານໂຄງລ່າງ, ກະສິກຳທັນສະໄໝ, ການສາທາລະນະສຸກ. ພວກເຮົາບໍ່ພຽງແຕ່ເຫັນຕົວເລກການລົງທຶນ ຫຼື ໂຄງການ ODA ຂອງເກົາຫຼີຢູ່ລາວເທົ່ານັ້ນ, ແຕ່ພວກເຮົາຍັງເຫັນຂົວຕໍ່ແຫ່ງຄວາມຮູ້ ແລະ ເມັດພັນທາງດ້ານເຕັກໂນໂລຢີທັນສະໄໝ ທີ່ກຳລັງງອກເງີຍຢູ່ເທິງແຜ່ນດິນລາວ. ສປປ ລາວ ໃຫ້ຄຳໝັ້ນສັນຍາວ່າ ຈະສ້າງເງື່ອນໄຂອຳນວຍຄວາມສະດວກທຸກຢ່າງໃຫ້ນັກທຸລະກິດເກົາຫຼີສືບຕໍ່ລົງທຶນສຳຫຼວດຊອກຫາທ່າແຮງອັນໃຫຍ່ຫຼວງຂອງພວກເຮົາຕໍ່ໄປ. 대한민국은 라오스의 개발 협력 파트너의 중요한 국가입니다. 라오스의 인적 자원 개발, 보건, 의료 분야 개선, 인프라 확충, 불법단 제거 같은 그 공적 원조를 지속적으로 지원해주고 있고, 지금 이러한 한국 정부의 무상 원조 사업들이 라오스 경제 발전에 크게 기여하고 있으며, 그 사업들이 앞으로도 라오스 경제 발전을 하는 데 있어서 장기적으로 기여해 나갈 것으로 확신합니다. ຂ້າພະເຈົ້າຂໍຕີລາຄາສູງຕໍ່ຄວາມຄິດຄວາມເຫັນ, ການສະເໜີຂໍ້ລິເລີ່ມຕ່າງໆຂອງພະນະທ່ານປະທານາທິບໍດີ ທີ່ໄດ້ເວົ້າກັນກັບຂ້າພະເຈົ້າມື້ເຊົ້ານີ້ ຕໍ່ການພົວພັນຮ່ວມມືທຸກດ້ານ ລະຫວ່າງ ສ ເກົາຫຼີ ແລະ ສປປ ລາວ. ຂ້າພະເຈົ້າກໍຍັງຕີລາຄາສູງ ແລະ ສະໜັບສະໜູນຢ່າງແຂງແຮງຕໍ່ວິໄສທັດຂອງພະນະທ່ານປະທານາທິບໍດີ ໃນການເພີ່ມທະວີຄູ່ຮ່ວມຍຸດທະສາດຮອບດ້ານ ລະຫວ່າງ ສ ເກົາຫຼີ ແລະ ອາຊຽນ, ໂດຍສະເພາະດ້ານການຄ້າ, ການໄປມາຫາສູ່ຂອງປະຊາຊົນ, ການປາບປາມອາຊະຍາກຳຂ້າມຊາດ, ການສ້າງເສດຖະກິດດິຈິຕອລ ແລະ ດ້ານອື່ນໆ ເພື່ອພ້ອມກັນບັນລຸເປົ້າໝາຍການພັດທະນາແບບຍືນຍົງໃນພາກພື້ນ. 특히 그 한국은 그동안 경제적으로 라오스를 포함해서 아세안 국가들과도 긴밀한 협력을 가지고 있습니다. 특히 한 아세안의 전략적 동반자 관계, 포괄적 전략적 동반자 관계를 통해서 라오스를 비롯한 아세안 여러 국가들에게도 많은 도움이 되고 있고, 특히 오늘 대통령님과 이야기를 나누고 있는 몇 가지 사항과 내용들을 전부 반영해서 대한민국의 경제 발전 경험과 대한민국 정부의 발전 버전을 지지를 합니다. ຂ້າພະເຈົ້າເຊື່ອວ່າການພົບປະຂອງພວກເຮົາຄັ້ງນີ້ ຈະເປັນການສືບຕໍ່ຜົນສຳເລັດ 30 ປີຜ່ານມາ ທີ່ເປັນການເດີນໜ້າຕໍ່ໄປ 30 ປີຂ້າງໜ້າ ແລະ ຍາວນານກວ່ານັ້ນ ຂອງການເປັນຄູ່ຮ່ວມມືຮອບດ້ານ ລະຫວ່າງ ສປປ ລາວ ແລະ ສ ເກົາຫຼີ ທີ່ພວກເຮົາຫາກໍຕົກລົງກັນໄປມື້ກີ້ນີ້. 그리고 조금 전에 양국 간의 포괄적 동반자 관계를 격상하게 되고, 지난 30년 동안의 협력 성공을 다시 확인할 수 있게 되었습니다. 앞으로 30년간의 협력을 내다볼 수 있는 이런 기회가 되기를 기대합니다. ໃນທ່າມກາງບັນຍາກາດທີ່ເຕັມໄປດ້ວຍໄມຕີຈິດມິດຕະພາບອັນອົບອຸ່ນ, ຂ້າພະເຈົ້າຂໍເຊີນຊວນພະນະທ່ານ ລີ ແຈມຽງ ພ້ອມພັນລະຍາ ແລະ ບັນດາທ່ານແຂກທີ່ມີກຽດທັງຫຼາຍ ຍົກຈອກດື່ມ ເພື່ອ 네, 이 뜻깊은 자리에서 또한 우호적인 분위기 속에서 아내와 같이 이재명 대통령님과 김혜경 여사님, 그리고 이 자리에 참석하는 대표단 여러분들께 건배를 제의하겠습니다. ອວຍພອນໃຫ້ພະນະທ່ານ ລີ ແຈມຽງ ພ້ອມດ້ວຍພັນລະຍາ ທ່ານນາງ ຄິມ ແຮກຽງ ຈົ່ງມີພະລານາໄມສົມບູນ, ມີຄວາມຜາສຸກ ແລະ ປະສົບຜົນສຳເລັດໃນໜ້າທີ່ອັນສູງສົ່ງຂອງທ່ານ. 오늘 이재명 대통령님과 김혜경 여사님의 건승과 행복, 그리고 위대한 직무 수행을 성공하기를 기원합니다. ແລະ ອັນສຸດທ້າຍທີ່ສຳຄັນນີ້, ພວກຂ້າພະເຈົ້າຫວັງຢ່າງຍິ່ງວ່າຈະໄດ້ຕ້ອນຮັບທ່ານປະທານາທິບໍດີ ແລະ ພັນລະຍາຢ້ຽມຢາມລາວ ໃນເວລາທີ່ເພິ່ນເຫັນມີຄວາມສະດວກ. 네, 그리고 끝으로 멀지 않아 라오스에서 이재명 대통령님 내외분을 라오스에서 이렇게 환영할 수 있게 되기를 기대합니다. 오늘 통룬 시술릿 라오 인민민주공화국 국가주석 내외분을 위한 공식 오찬에 참석해주신 내외 귀빈 여러분. ຜູ້ມີກຽດທຸກໆທ່ານ ທີ່ໄດ້ໃຫ້ກຽດເຂົ້າຮ່ວມງານລ້ຽງອາຫານທ່ຽງທາງການ ເພື່ອເປັນກຽດແກ່ທ່ານ ທົງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນ 민주공화국 국가주석 내외분께서 입장하고 계십니다. 네, 모두 라오 인민민주공화국 국가주석 내외분을 큰 박수로 환영해 주시면 감사하겠습니다. ຂະນະນີ້ທ່ານປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມດ້ວຍພັນລະຍາ ແລະ ທ່ານປະທານາທິບໍດີແຫ່ງສາທາລະນະລັດ ປະທານາທິບໍດີແຫ່ງສາທາລະນະລັດເກົາຫຼີ ພ້ອມດ້ວຍພັນລະຍາ ກຳລັງຍ່າງເຂົ້າສູ່ຫ້ອງຈັດງານ ເຊິ່ງ 네, 안녕하십니까. 저는 오늘 사회를 맡 통룬 시술릿 라오 인민민주공화국 국가주석 내외를 위한 이재명 대한민국 대통령 내외분 주최 공식 오찬을 시작하겠습니다. ຕັ້ງແຕ່ງານລ້ຽງອາຫານທ່ຽງທາງການ ເພື່ອເປັນກຽດແກ່ທ່ານ ທົງ ປະໄຕ ປະຊາຊົນລາວ ພ້ອມດ້ວຍພັນລະຍາ ຊຶ່ງເປັນເຈົ້າພາບສາທາລະນະລັດເກົາຫຼີ ພ້ອມດ້ວຍພັນລະຍາ. 먼저 양국 국가 연주가 있겠습니다. 국기를 향해 주시기 바랍니다. ຂໍເຊີນບັນດາທຸກທ່ານລຸກຂຶ້ນ ແລະ ຫັນໜ້າໄປທາງທຸງຊາດ. 대통령께서 대한민국과 라오 인민민주공화국의 영원한 우정을 기원하며 환영사와 건배 제의를 하시겠습니다. ຕໍ່ໄປ ທ່ານປະທານາທິບໍດີ ອີເຈມຽງ ຈະມີຄຳເຫັນກ່າວຕ້ອນຮັບ ເພື່ອອວຍພອນໃຫ້ມິດຕະພາບອັນເປັນນິລັນດອນ ລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສາທາລະນະລັດເກົາຫຼີ ພ້ອມທັງສະເໜີດື່ມອວຍພອນ. 통룬 시슬릿 국가주석님 그리고 날리 시슬릿 여사님. ຂໍຮຽນທ່ານພະນະທ່ານ ທອງລຸນ ສີສຸລິດ ປະທານປະເທດ ພ້ອມດ້ວຍພັນລະຍາທ່ານນາງ ນາລີ ສີສຸລິດ. 그리고 라오 인민민주공화국 대표단 여러분 진심으로 환영합니다. ແລະ ຂໍຮຽນທ່ານຄະນະຜູ້ແທນຈາກ ສປປ ລາວ, ຂ້າພະເຈົ້າຂໍສະແດງຄວາມຍິນດີຕ້ອນຮັບຢ່າງສຸດໃຈ. 올해는 대한민국과 라오 인민민주공화국의 재수교 30주년이자 대한민국의 광복 80주년이기도 하고, 한편으로 라오 인민민주공화국의 건국 50주년을 기념하는 뜻깊은 해입니다. ປີນີ້ແມ່ນປີທີ່ມີຄວາມໝາຍອັນເລິກເຊິ່ງ, ເຊິ່ງວ່າສອງປະເທດຂອງພວກເຮົາໄດ້ສ້າງຕັ້ງສາຍພົວພັນທາງການທູດ 30 ປີ, ແລ້ວ ສ ເກົາຫຼີໄດ້ຮັບເປັນປົດປ່ອຍຄົບຮອບ 80 ປີ ແລະ ອີກຢ່າງ ວັນສ້າງປາຖະກະຖາຂອງ ສປປ ລາວ ຄົບຮອບ 50 ປີ. 저와 주석님은 오늘 회담에서 양국 관계를 포괄적 동반자 관계로 격상하고 양국 관계의 새로운 30년을 힘차게 열어가기로 하였습니다. ໃນການພົບປະມື້ນີ້, ຂ້າພະເຈົ້າພ້ອມດ້ວຍທ່ານປະທານປະເທດໄດ້ຕົກລົງກັນຢ່າງເປັນເອກະພາບກັນ ວ່າຈະໄດ້ຍົກສູງສາຍພົວພັນລະຫວ່າງສອງປະເທດເປັນຄູ່ຮ່ວມມືຮອບດ້ານ. 한국과 라오스 양국은 1995년에 다시 수교를 한 이후 실로 새로운 역사를 써왔습니다. ສ ເກົາຫຼີກັບ ສປປ ລາວ ນັບຕັ້ງແຕ່ໄດ້ສ້າງຕັ້ງສາຍພົວພັນທາງການທູດໃໝ່ແຕ່ປີ 1995 ກໍໄດ້ສ້າງປະຫວັດສາດອັນໃໝ່. 지난 30년간 양국의 교역액은 약 20배 증가했고, 100명 남짓하던 연간 인적 교류는 역대 최고치인 약 24만 명을 기록하고 있습니다. ຕະຫຼອດໄລຍະຜ່ານມາ 30 ປີເນາະ ວ່າປະລິມານການຄ້າລະຫວ່າງປະເທດຂອງພວກເຮົາໄດ້ເພີ່ມຂຶ້ນເປັນ 20 ເທົ່າ ແລ້ວການແລກປ່ຽນລະຫວ່າງມະນຸດຂອງພວກເຮົາ ທີ່ວ່າເປັນ 100 ຄົນ, ແຕ່ວ່າປີກາຍນີ້ໄດ້ບັນລຸໄດ້ 240,000 ຄົນ. 태국과 베트남, 중국처럼 라오스와 직접 국경을 맞대고 있는 나라들을 제외하면 라오스 방문객 중에 1위가 바로 한국 국민들입니다. ນອກຈາກປະເທດທີ່ຕິດຊາຍແດນກັບລາວ ເຊັ່ນວ່າ ໄທ, ຫວຽດນາມ, ສປ ຈີນແລ້ວ, ສ ເກົາຫຼີຂອງພວກເຮົາເປັນອັນດັບໜຶ່ງທີ່ວ່າສົ່ງນັກທ່ອງທ່ຽວເກົາຫຼີ. 지금도 약 16,000명의 라오스 노동자들이 한국 경제에 기여하고 있고, 200명 이상의 라오스 유학생들이 한국에서 미래를 꿈꾸며 학업에 매진하고 있습니다. ນັບປັດຈຸບັນນີ້ມີແຮງງານລາວຫຼາຍກວ່າ 16,000 ກວ່າຄົນ ທີ່ໄດ້ປະກອບສ່ວນເຂົ້າໃນເສດຖະກິດຂອງ ສ ເກົາຫຼີ ແລະ ຍັງມີນັກສຶກສາຂອງລາວທີ່ມາຮຽນຢູ່ເກົາຫຼີກໍມີ 200 ກວ່າຄົນ ທີ່ວ່າຕັ້ງໃຈຮຽນເພື່ອອະນາຄົດຂອງຕົນ. 국가 간의 관계도 결국은 사람 간의 관계에서 시작됩니다. ແນ່ນອນວ່າສາຍພົວພັນລະຫວ່າງປະເທດຕ້ອງເລີ່ມຈາກສາຍພົວພັນຂອງຄົນເຮົາ. 양국 국민들 간의 이 같은 긴밀한 교류와 협력을 통해서 라오스와 대한민국의 관계는 더욱 발전해 갈 것으로 확신합니다. ຂ້າພະເຈົ້າເຊື່ອໝັ້ນວ່າການຮ່ວມມືອັນສະໜິດແໜ້ນແໜ້ນແຟ້ນຂອງສອງປະເທດຂອງພວກເຮົາ, ສາຍພົວພັນລະຫວ່າງສອງປະເທດຂອງພວກເຮົາກໍຈະໄດ້ເພີ່ມທະວີຂະຫຍາຍຕົວໄປເລື້ອຍໆ. 라오스 국민들은 수천 년간 메콩강을 터전으로 삶을 일구며 끈기 있게 발전해 왔다고 들었습니다. ຂ້າພະເຈົ້າໄດ້ຮັບຊາບວ່າ ປະຊາຊົນລາວຂອງພວກເຮົາໄດ້ມີຄວາມອົດທົນທີ່ຈະປະກອບສ່ວນໃນການພັດທະນາປະເທດຊາດຢູ່ໃກ້ແມ່ນ້ຳຂອງ. 한국도 전쟁의 폐허를 딛고 국가 발전과 경제 성장을 이룬 경험을 바탕으로 농촌 개발, 재해 방지, 보건 등 분야에서 통룬 주석님이 이끄는 라오스의 발전 과정에 함께 하고자 합니다. ສ.ເກົາຫຼີຂອງພວກເຮົາ ໃນນາມປະເທດທີ່ໄດ້ຜ່ານການສົງຄາມ ແລະ ມີປະສົບການ ແລະ ຄວາມຮູ້ ຢາກຈະປະກອບສ່ວນເຂົ້າໃນການພັດທະນາເສດຖະກິດຂອງ ສປປ ລາວ ທີ່ນຳໂດຍທ່ານ ທອງລຸນ ປະທານປະເທດ, ບໍ່ວ່າຈະເປັນຂະແໜງການພັດທະນາຊົນນະບົດ, ປ້ອງກັນໄພພິບັດ, ສາທາລະນະສຸກ ແລະ ອື່ນໆ. 날리 시슬릿 여사님의 고향인 시행쿠앙주의 마을에서는 한국의 농촌 개발 기술을 받아들여 농가 소득이 증대되었다고 들었습니다. ຂ້າພະເຈົ້າໄດ້ຊາບວ່າຢູ່ແຂວງຊຽງຂວາງ ເຊິ່ງເປັນບ້ານເກີດຂອງທ່ານ ນາລີ ຊີສຸລິດ ເນາະ ວ່າເຂົາເຈົ້າໄດ້ຮັບເຕັກໂນໂລຊີຂອງເກົາຫຼີໃນການກະສິກຳ ເຊິ່ງວ່າລາຍໄດ້ຢູ່ຄົວເຮືອນຊົນນະບົດກໍໄດ້ເພີ່ມຂຶ້ນຫຼາຍ. 한국은 홍수 피해 방지를 위한 메콩 강변 종합 관리 사업을 진행하며 지난 10여 년 동안 비엔티안 지역 메콩강의 범람을 막아왔습니다. ຜ່ານມາ ສ.ເກົາຫຼີຂອງພວກເຮົາໄດ້ດຳເນີນໂຄງການກໍ່ສ້າງຕາຝັ່ງເຈື່ອນ ແລະ ພັດທະນາແຄມຂອງ ເຊິ່ງໄດ້ປ້ອງກັນທີ່ວ່າບໍ່ໃຫ້ນ້ຳຖ້ວມແມ່ນ້ຳຂອງຕະຫຼອດໄລຍະ 10 ປີຜ່ານມາ. 그 외에도 한국이 설립한 라오스 유일의 아동 전문 병원에서는 라오스의 어린이들이 새로운 생명의 빛을 되찾고 있습니다. ນອກຈາກນັ້ນແລ້ວ ຍັງມີໂຮງໝໍເດັກທີ່ວ່າລັດຖະບານເກົາຫຼີໄດ້ຊ່ວຍໃຫ້ເປັນອັນໜຶ່ງ ອັນໂຮງໝໍທີ່ອັນໜຶ່ງອັນດຽວ ເຊິ່ງວ່າ ນະ ປັດຈຸບັນນີ້ກໍຍັງມີເອື້ອຍນ້ອຍເດັກນ້ອຍທີ່ວ່າໄດ້ແສງສະຫວ່າງຂອງຊີວິດຂຶ້ນໃໝ່ເລື້ອຍໆ. 라오스는 2030년까지 중위소득국에 진입하고 내륙 연계 국가로 발전한다는 비전을 적극 추진하고 있습니다. ໃນປັດຈຸບັນນີ້ ສປປ ລາວ ກຳລັງດຳເນີນການເປົ້າໝາຍ ແລະ ວິໄສທັດທີ່ຈະເຂົ້າສູ່ປະເທດທີ່ລາຍໄດ້ປານກາງໃນປີ 2030 ແລະ ຈະໃຫ້ຫັນເອົາປະເທດທີ່ບໍ່ມີທາງອອກສູ່ທະເລ ຫັນໄປເປັນປະເທດທີ່ສາມາດເຊື່ອມຈອດເຊື່ອມໂຍງໃນພາກພື້ນ. 참으로 멋진 비전입니다. 흔히 내륙 국가다라고 하면 교류가 어려운 지리적 여건을 떠올리기 마련인데, 통룬 주석님은 내륙 국가들끼리 교통을 연결하는 혁신적인 비전으로 통념을 뒤집고 있습니다. ຂ້າພະເຈົ້າເຫັນວ່າເປັນວິໄສທັດທີ່ອັນໂດດເດັ່ນຫຼາຍ ແບບວ່າຖ້າວ່າຄົນອື່ນໆຄິດວ່າປະເທດທີ່ບໍ່ມີທາງອອກສູ່ທະເລ ກໍອາດຈະເຫັນແຕ່ຂໍ້ຈຳກັດ ແຕ່ວ່າປະດິດຄິດສ້າງຂອງພະນະທ່ານ ທອງລຸນ ກໍໄດ້ເຫັນວ່າເອົາປະເທດທີ່ບໍ່ມີທາງອອກສູ່ທະເລ ເປັນປະເທດເຊື່ອມຈອດເຊື່ອມໂຍງນີ້ ອັນນີ້ເປັນປະດິດຄິດສ້າງທີ່ດີຫຼາຍ. 저는 이런 발상이 초등학교 학교 때 6킬로미터를 걸어 다니는 그런 어려운 역경을 이겨내고 그러면서도 학업을 이어가며 라오스의 지도자가 되신 우리 통룬 주석님의 경험과 통찰에서 나온다고 생각합니다. ຂ້າພະເຈົ້າເຫັນວ່າການປະດິດຄິດສ້າງ ຫຼືວ່າຄວາມຄິດເຫັນທີ່ດີແບບນີ້ນີ້ ອາດຈະໄດ້ເກີດຂຶ້ນມາຈາກຄວາມອົດທົນ ທີ່ວ່າພະນະທ່ານປະທານປະເທດຫັ້ນໄດ້ຍ່າງໄປໂຮງຮຽນຕອນຍັງນ້ອຍຫັ້ນ 6 ກິໂລແມັດກໍຍັງໄປຍ່າງ ແຕ່ວ່າຂ້າພະເຈົ້າເລີຍເຫັນວ່າມັນມາຈາກປະສົບການ ແລະ ຄວາມເຂົ້າໃຈອັນເລິກເຊິ່ງໃນນາມເປັນຜູ້ນຳ. 6킬로미터 걸어서 학교 다닌 건 저하고 많이 닮았습니다. ແບບວ່າທີ່ວ່າຍ່າງໄປໂຮງຮຽນຫຼາຍໆ ກໍຄືວ່າຄ້າຍຄືກັນກັບຂ້າພະເຈົ້າເອງ. 한국은 라오스의 발전 비전을 지지합니다. 양국은 인프라 개발과 핵심 광물뿐만 아니라 통룬 주석님의 뒤를 이어 훌륭한 지도자들이 배출될 수 있도록 정부 초청 장학 프로그램, 디지털 전환 등 교육 분야에서 호혜적인 협력을 계속 추진해 나가겠습니다. ສ.ເກົາຫຼີຂອງພວກເຮົາສະໜັບສະໜູນຕໍ່ວິໄສທັດຂອງ ສປປ ລາວ ແລະ ໃນຕໍ່ໄປ ທາງ ສ.ເກົາຫຼີຂອງພວກເຮົາກໍຈະໄດ້ຈັດຕັ້ງປະຕິບັດການຮ່ວມມືໃຫ້ຕ່າງຝ່າຍຕ່າງໄດ້ຮັບຜົນປະໂຫຍດໃນຂະແໜງການທີ່ວ່າ ບໍ່ວ່າຈະເປັນການພັດທະນາໂຄງສ້າງພື້ນຖານ ຫຼືວ່າບໍ່ແຮ່ທີ່ຫາຍາກ ຫຼືວ່າສົ່ງນັກສຶກສາໄປຮຽນຢູ່ເກົາຫຼີ ແລະ ການຫັນເປັນດິຈິຕອລຕ່າງໆ. 라오스와 대한민국이 닮은 게 참 많은데, 그 첫 번째는 내륙 국가임을 오히려 기회로 만든다는 측면에서 대한민국이 반도 국가라고 하는 이 위기를 기회로 만든 것과 닮았습니다. ບໍ່ວ່າລາວກັບເກົາຫຼີຫັ້ນມີເງື່ອນໄຂຄ້າຍຄືກັນເນາະ ແບບວ່າຢູ່ລາວຫັ້ນແມ່ນປະເທດທີ່ບໍ່ມີທາງອອກສູ່ທະເລ ແຕ່ແລ້ວເກົາຫຼີຂອງພວກເຮົາກໍຄືວ່າເປັນປະເທດທີ່ຢູ່ໃນແຫຼ່ງທີ່ວ່າບໍ່ມີທາງອອກເຂົ້າໄປໃນທາງບົກ. 그리고 또 하나 다른 게 있는데, 라오스 국민들하고 대한민국 국민들이 음식을 비슷하게 좋아합니다. 쌀을 먹는다는 사실, 그리고 매운 걸 좋아한다는 겁니다. ແລ້ວອີກຢ່າງກໍຄືວ່າ ຄວາມນິຍົມກ່ຽວກັບອາຫານເນາະ ຄົນເກົາຫຼີກັບຄົນລາວຫັ້ນກະກິນເຂົ້າແດ່ ແລ້ວມັກກິນເຜັດແດ່ ອັນນີ້ຄ້າຍຄືກັນ. 국가가 성장 발전하는 데는 여러 요소가 있지만 일할 때 좀 독하게 해야 되는데 매운 고추를 먹는다는 측면에서 비슷하지 않을까 생각이 됩니다. ແບບວ່າເພື່ອຈະສ້າງສາປະເທດຊາດເນາະ ແບບເຮົາກໍຕ້ອງໄດ້ເອົາຈັງເອົາຈິງເນາະ ແບບວ່າເຮົາກິນໝາກເຜັດທີ່ວ່າເຜັດໆ ເອົາຕັ້ງໃຈກິນນີ້ ກໍຄືວ່າເຮົາສາມາດນຳພາປະເທດຊາດໄດ້. 네, 부처님께서 좋은 도반을 만나는 것은 수행의 모든 것을 이룬 것과 같다라고 말씀하셨습니다. ພະພຸດທະເຈົ້າໄດ້ບອກວ່າ ທີ່ວ່າເຮົາຈະໄດ້ພົບເພື່ອນຮ່ວມທຳນຳກັນນີ້ ກໍຄືວ່າການບັນລຸທຸກສິ່ງທຸກຢ່າງໃນການປະຕິບັດທຳ. 앞으로 양국이 또 다른 30년을 향해 나아가는 여정 속에서 저와 주석님 그리고 한국과 라오스가 좋은 도반으로서 양국 관계를 더욱 발전시켜 나가게 되기를 기대합니다. ຂ້າພະເຈົ້າຄາດຫວັງຢ່າງຍິ່ງໃຫຍ່ວ່າໃນ 30 ປີຕໍ່ໜ້າ ສປປ ລາວ ກັບ ສ ເກົາຫຼີຂອງພວກເຮົາ ອີກ 30 ປີ ພວກເຮົາຈະເປັນຄູ່ຮ່ວມປະຕິບັດທຳນຳກັນ ເພື່ອຈະຂະຫຍາຍຕົວສາຍພົວພັນລະຫວ່າງສອງປະເທດຂອງພວກເຮົາ. 통론 주석님 내외분의 건강 그리고 양국 관계의 무궁한 발전을 위해서 함께 건배하면 좋겠습니다. ຂ້າພະເຈົ້າຂໍອວຍພອນໄຊໃຫ້ສຸຂະພາບຂອງພະນະທ່ານ ທອງລຸນ ສີສຸລິດ ພ້ອມດ້ວຍຄອບຄົວ ແລະ ການພັດທະນາສາຍພົວພັນລະຫວ່າງສອງປະເທດຂອງພວກເຮົາຢ່າງຊົ່ວນິລັນການ. ຂ້າພະເຈົ້າວ່າຢາກຂໍຍົກຈອກ. 네, 다음으로 통룬 시술릿 라오 인민민주공화국 국가주석님께서 오찬사와 함께 건배를 제의하시겠습니다. ລຳດັບຕໍ່ໄປ ພະນະທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຈະມີຄຳເຫັນ ແລະ ສະເໜີດື່ມອວຍພອນ. ພະນະທ່ານ ອີ ແຈມຽງ ປະທານາທິບໍດີແຫ່ງສາທາລະນະລັດເກົາຫຼີ ແລະ ພັນລະຍາ ທ່ານນາງ ຄິມ ແຮຈຽງ ທີ່ນັບຖື, ບັນດາທ່ານແຂກທີ່ມີກຽດ ທ່ານຍິງ ແລະ ທ່ານຊາຍ ທັງເກົາຫຼີ ແລະ ລາວ ທີ່ຮັກແພງທັງຫຼາຍ. 존경하는 이재명 대한민국 대통령님, 그리고 김혜경 여사님, 그리고 오늘 이 오찬에 함께 참석해 주시는 라오스와 한국 내외 귀빈 여러분. ຂ້າພະເຈົ້າຮູ້ສຶກປີຕິຊົມຊື່ນເປັນຢ່າງຍິ່ງ ທີ່ໄດ້ນຳພາຄະນະຜູ້ແທນຂັ້ນສູງຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເດີນທາງມາຢ້ຽມຢາມທາງການຢູ່ສາທາລະນະລັດເກົາຫຼີໃນຄັ້ງນີ້, ເຊິ່ງພໍດີກັບທີ່ສອງປະເທດຂອງພວກເຮົາ ເພື່ອສະເຫຼີມສະຫຼອງການສ້າງຕັ້ງສາຍພົວພັນການທູດລາວເກົາຫຼີ ເກົາຫຼີລາວ ຄົບຮອບ 30 ປີ. 라오 인민민주공화국 고위 대표단을 이끌고 대한민국을 공식 방문하게 돼서 너무 기쁘고 영광스럽습니다. 이번 방문은 라오스 국가 주석으로 취임하게 된 제가 최초로 이루어진 방문이고, 양국 수교 30주년을 기념하는 시기에 이루어지는 방문입니다. ອີກເທື່ອໜຶ່ງ ຂ້າພະເຈົ້າຂໍສະແດງຄວາມຂອບໃຈຢ່າງສູງມາຍັງພະນະທ່ານປະທານາທິບໍດີ ອີ ແຈມຽງ ກໍຄືລັດຖະບານ ແລະ ປະຊາຊົນເກົາຫຼີ ທີ່ໄດ້ໃຫ້ການຕ້ອນຮັບອັນອົບອຸ່ນ ແລະ ເຕັມໄປດ້ວຍໄມຕີຈິດມິດຕະພາບອັນເລິກເຊິ່ງຕໍ່ຂ້າພະເຈົ້າ, ພັນລະຍາ ແລະ ຄະນະ ນັບແຕ່ວິນາທີທຳອິດທີ່ພວກຂ້າພະເຈົ້າເດີນທາງມາເຖິງນະຄອນຫຼວງເຊອູນທີ່ສວຍງາມ ແລະ ທັນສະໄໝແຫ່ງນີ້. 아름답고 현대화한 이 수도 서울에 도착할 때부터 저와 제 와이프 그리고 라오스 대표단을 따뜻하게 환대해 주시는 이재명 대통령님 그리고 대한민국 정부와 국민께 다시 한번 감사를 표명합니다. ພະນະທ່ານ, ທ່ານຍິງ ແລະ ທ່ານຊາຍ, ຂ້າພະເຈົ້າຕີລາຄາສູງ ແລະ ມີຄວາມເພິ່ງພໍໃຈເປັນຢ່າງຍິ່ງຕໍ່ຜົນການພົບປະຫາລືກັບພະນະທ່ານປະທານາທິບໍດີ ອີ ແຈມຽງ ໃນເມື່ອກີ້ນີ້, ເຊິ່ງສອງຝ່າຍໄດ້ແລກປ່ຽນຄຳເຫັນຢ່າງກົງໄປກົງມາ ແລະ ເລິກເຊິ່ງໃນຫຼາຍເລື່ອງທີ່ມີຄວາມສົນໃຈຮ່ວມກັນ, ໂດຍສະເພາະແມ່ນການຊຸກຍູ້ສົ່ງເສີມການພົວພັນຮ່ວມມືທາງດ້ານເສດຖະກິດ, ການຄ້າ, ການລົງທຶນ ແລະ ການສົ່ງເສີມການໄປມາຫາສູ່ຂອງປະຊາຊົນສອງຊາດ, ກໍຄືການຈັດຕັ້ງປະຕິບັດບັນດາໂຄງການ ແລະ ແຜນການຮ່ວມມືທີ່ເປັນບຸລິມະສິດ ແລະ ເປັນຍຸດທະສາດຮ່ວມມືຂອງສອງລັດຖະບານ ບົນພື້ນຖານຕ່າງຝ່າຍຕ່າງໄດ້ຮັບຜົນປະໂຫຍດ ແລະ ເອົາຜົນປະໂຫຍດສູງສຸດມາສູ່ປະຊາຊົນສອງຊາດຂອງພວກເຮົາ. 존경하는 대표단 여러분, 오늘 오전에 이루어진 저와 이재명 대통령님 간의 회담 결과를 만족스럽고 높이 평가합니다. 이번 회담에서 양국은 양국 간의 우호 관계와 긴밀한 협력을 더욱 강화하고 공고히 하여 더 크고 내실 있는 성과를 이루기 위해 솔직하고 심도 있는 의견을 상호 공유할 수 있었습니다. 특히 양국 간의 경제, 무역, 투자, 인적 교류를 증진하고 양국 정부의 우선 협력 사업 및 협력 전략을 상호 공동 이익을 기반으로 이행함으로써 향후 양국 국민에게 최대한 혜택을 제공하기 위해 노력하기로 합의했습니다. ພິເສດ, ສອງຝ່າຍໄດ້ຕົກລົງຍົກລະດັບສາຍພົວພັນລາວ-ເກົາຫຼີ, ເກົາຫຼີ-ລາວ ຂຶ້ນເປັນຄູ່ຮ່ວມມືຮອບດ້ານ, ເຊິ່ງຖືເປັນຂີດໝາຍອັນສຳຄັນແຫ່ງການສືບຕໍ່ເພີ່ມທະວີການພົວພັນມິດຕະພາບ ແລະ ການຮ່ວມມືອັນດີທີ່ມີມາດົນແລ້ວນັ້ນ ເຂົ້າສູ່ລວງເລິກ ແລະ ພັດທະນາຂຶ້ນສູ່ລະດັບສູງໃໝ່. 특히 이번 방문을 통해서 라오스 인민민주공화국과 대한민국 간의 관계를 포괄적 동반자 관계로 격상할 수 있게 되었습니다. 이 관계를 통해서 앞으로 양국 간의 우호 관계와 긴밀한 협력을 더욱 심화하고 확대해 나가는 중요한 이정표가 될 것이라고 확신합니다. ພະນະທ່ານ, ບັນດາທ່ານທີ່ມີກຽດ, ປະຊາຊົນລາວ ແລະ ປະຊາຊົນເກົາຫຼີ ເຖິງວ່າມີວັດທະນະທຳ ແລະ ພາສາເວົ້າທີ່ແຕກຕ່າງກັນ, ແຕ່ພວກເຮົາມີຫຼາຍສິ່ງຫຼາຍຢ່າງຄ້າຍຄືກັນ. ພວກເຮົາໄດ້ຜ່ານຜ່າຄວາມທ້າທາຍທາງປະຫວັດສາດອັນຍາວນານ ເພື່ອຮັກສາເອກະລັກວັດທະນະທຳ ແລະ ບັນລຸເປົ້າໝາຍໃຫ້ການພັດທະນາແບບຍືນຍົງ ສ້າງໄດ້ການພັດທະນາທີ່ມະຫັດສະຈັນຂອງປະຊາຊົນເກົາຫຼີ ໄດ້ກາຍເປັນແຮງບັນດານໃຈອັນແຂງແຮງໃຫ້ແກ່ຫຼາຍປະເທດທີ່ກຳລັງພັດທະນາຢູ່ໃນໂລກ, ລວມທັງສາທາລະນະລັດປະຊາທິປະໄຕປະຊາຊົນລາວຂອງພວກຂ້າພະເຈົ້າ. 특히 라오스와 한국은 문화적으로 차이점이 있습니다마는 양국의 공통점이 가지고 있습니다. 양국 국민이 모두 전쟁을 겪고 그리고 어려움을 이겨내고 결국 한국을 최빈국에서 선진국으로 눈부신 성공을 거둘 수 있게 되었습니다. 한국의 이러한 개발 경험을 특히 세계 여러 나라들에게 이정표가 되고 있고 라오스에게도 좋은 교훈이 되고 있습니다. ສາທາລະນະລັດເກົາຫຼີເປັນເພື່ອນມິດ, ເປັນຄູ່ຮ່ວມພັດທະນາທີ່ສຳຄັນຂອງ ສປປ ລາວ. ພວກເຮົາຮູ້ບຸນຄຸນຢ່າງສູງຕໍ່ການສະໜັບສະໜູນອັນລ້ຳຄ່າ ແລະ ມີປະສິດທິຜົນຂອງລັດຖະບານ ແລະ ປະຊາຊົນເກົາຫຼີ, ໂດຍສະເພາະໃນຂົງເຂດບຸລິມະສິດ ເຊັ່ນ ການພັດທະນາຊັບພະຍາກອນມະນຸດ, ການກໍ່ສ້າງພື້ນຖານໂຄງລ່າງ, ກະສິກຳທັນສະໄໝ, ການສາທາລະນະສຸກ, ພວກເຮົາບໍ່ພຽງແຕ່ເຫັນຕົວເລກການລົງທຶນ ຫຼື ໂຄງການ ODA ຂອງເກົາຫຼີຢູ່ລາວເທົ່ານັ້ນ, ແຕ່ພວກເຮົາຍັງເຫັນຂົວຕໍ່ແຫ່ງຄວາມຮູ້ ແລະ ເມັດພັນທາງດ້ານເຕັກໂນໂລຢີທັນສະໄໝ ທີ່ກຳລັງງອກເງີຍຢູ່ເທິງແຜ່ນດິນລາວ. ສປປ ລາວ ໃຫ້ຄຳໝັ້ນສັນຍາວ່າ ຈະສ້າງເງື່ອນໄຂອຳນວຍຄວາມສະດວກທຸກຢ່າງໃຫ້ນັກທຸລະກິດເກົາຫຼີສືບຕໍ່ລົງທຶນສຳຫຼວດຊອກຫາທ່າແຮງອັນໃຫຍ່ຫຼວງຂອງພວກເຮົາຕໍ່ໄປ. 대한민국은 라오스의 개발 협력 파트너의 중요한 국가입니다. 라오스의 인적 자원 개발, 보건, 의료 분야 개선, 인프라 확충, 불vil단 제거 같은 공적 원조를 지속적으로 지원해주고 있고, 지금 이러한 한국 정부의 무상 원조 사업들이 라오스 경제 발전에 크게 기여하고 있으며, 그 사업들이 앞으로도 라오스 경제 발전을 하는 데 있어서 장기적으로 기여해 나갈 것으로 확신합니다. ຂ້າພະເຈົ້າຂໍຕີລາຄາສູງຕໍ່ຄວາມຄິດຄວາມເຫັນ, ການສະເໜີຂໍ້ລິເລີ່ມຕ່າງໆຂອງພະນະທ່ານປະທານາທິບໍດີ ທີ່ໄດ້ເວົ້າກັນກັບຂ້າພະເຈົ້າມື້ເຊົ້ານີ້ ຕໍ່ການພົວພັນຮ່ວມມືທຸກດ້ານ ລະຫວ່າງ ສ ເກົາຫຼີ ແລະ ສປປ ລາວ. ຂ້າພະເຈົ້າກໍຍັງຕີລາຄາສູງ ແລະ ສະໜັບສະໜູນຢ່າງແຂງແຮງຕໍ່ວິໄສທັດຂອງພະນະທ່ານປະທານາທິບໍດີ ໃນການເພີ່ມທະວີຄູ່ຮ່ວມຍຸດທະສາດຮອບດ້ານ ລະຫວ່າງ ສ ເກົາຫຼີ ແລະ ອາຊຽນ, ໂດຍສະເພາະດ້ານການຄ້າ, ການໄປມາຫາສູ່ຂອງປະຊາຊົນ, ການປາບປາມອາຊະຍາກຳຂ້າມຊາດ, ການສ້າງເສດຖະກິດດິຈິຕອລ ແລະ ດ້ານອື່ນໆ ເພື່ອພ້ອມກັນບັນລຸເປົ້າໝາຍການພັດທະນາແບບຍືນຍົງໃນພາກພື້ນ. 특히 한국은 그동안 경제적으로 라오스를 포함해서 아세안 국가들과도 긴밀한 협력을 가지고 있습니다. 특히 한 아세안의 전략적 동반자 관계, 포괄적 전략적 동반자 관계를 통해서 라오스를 비롯한 아세안 여러 국가들에게도 많은 도움이 되고 있고, 특히 오늘 대통령님과 이야기를 나누고 있는 몇 가지 사항과 내용들을 참고 반영해서 대한민국의 경제 발전 경험과 대한민국 정부의 발전 버전을 지지를 합니다. ຂ້າພະເຈົ້າເຊື່ອວ່າການພົບປະຂອງພວກເຮົາຄັ້ງນີ້ ຈະເປັນການສືບຕໍ່ຜົນສຳເລັດ 30 ປີຜ່ານມາ ທີ່ເປັນການເດີນໜ້າຕໍ່ໄປ 30 ປີຂ້າງໜ້າ ແລະ ຍາວນານກວ່ານັ້ນ ຂອງການເປັນຄູ່ຮ່ວມມືຮອບດ້ານ ລະຫວ່າງ ສປປ ລາວ ແລະ ສ ເກົາຫຼີ ທີ່ພວກເຮົາຫາກໍຕົກລົງກັນໄປມື້ກີ້ນີ້. 그리고 조금 전에 양국 간의 포괄적 동반자 관계를 격상하게 되고, 지난 30년 동안의 협력 성공을 다시 확인할 수 있게 되었습니다. 앞으로 30년간의 협력을 내다볼 수 있는 이런 기회가 되기를 기대합니다. ໃນທ່າມກາງບັນຍາກາດທີ່ເຕັມໄປດ້ວຍໄມຕີຈິດມິດຕະພາບອັນອົບອຸ່ນ, ຂ້າພະເຈົ້າຂໍເຊີນຊວນພະນະທ່ານ ລີ ແຈມຽງ ພ້ອມພັນລະຍາ ແລະ ບັນດາທ່ານແຂກທີ່ມີກຽດທັງຫຼາຍ ຍົກຈອກດື່ມເພື່ອ 네, 이 뜻깊은 자리에서 또한 우호적인 분위기 속에서 아래와 같이 이재명 대통령님과 김혜경 여사님, 그리고 이 자리에 참석하는 대표단 여러분들께 건배를 제의하겠습니다. ອວຍພອນໃຫ້ພະນະທ່ານ ລີ ແຈມຽງ ພ້ອມດ້ວຍພັນລະຍາ ທ່ານນາງ ຄິມ ແຮກຽງ ຈົ່ງມີພະລານາໄມສົມບູນ, ມີຄວາມຜາສຸກ ແລະ ປະສົບຜົນສຳເລັດໃນໜ້າທີ່ອັນສູງສົ່ງຂອງທ່ານ. 오늘 이재명 대통령님과 김혜경 여사님의 건승과 행복, 그리고 위대한 직무 수행을 성공하기를 기원합니다. ແລະ ອັນສຸດທ້າຍທີ່ສຳຄັນນີ້ ພວກຂ້າພະເຈົ້າຫວັງຢ່າງຍິ່ງວ່າຈະໄດ້ຕ້ອນຮັບທ່ານປະທານາທິບໍດີ ແລະ ພັນລະຍາຢ້ຽມຢາມລາວ ໃນເວລາທີ່ເພິ່ນເຫັນມີຄວາມສະດວກ. 네, 그리고 그 뒤로 멀지 않아 라오스에서 이재명 대통령님 내외분을 라오스에서 이렇게 환영할 수 있게 되기를 기대합니다. 오늘 통룬 시술릿 라오 인민민주공화국 국가주석 내외분을 위한 공식 오찬에 참석해주신 내외 귀빈 여러분. ຜູ້ມີກຽດທຸກໆທ່ານ ທີ່ໄດ້ໃຫ້ກຽດເຂົ້າຮ່ວມງານລ້ຽງອາຫານທ່ຽງທາງການ ເພື່ອເປັນກຽດແກ່ທ່ານ ທອງລຸນ ສີສຸລິດ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນ 민주공화국 국가주석 내외분께서 입장하고 계십니다. 네, 모두 라오 인민민주공화국 국가주석 내외분을 큰 박수로 환영해 주시면 감사하겠습니다. ຂະນະນີ້ທ່ານປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມດ້ວຍພັນລະຍາ ແລະ ທ່ານປະທານາທິບໍດີແຫ່ງສາທາລະນະລັດ ປະທານາທິບໍດີແຫ່ງສາທາລະນະລັດເກົາຫຼີ ພ້ອມດ້ວຍພັນລະຍາ ກຳລັງຍ່າງເຂົ້າສູ່ຫ້ອງຈັດງານ ເຊິ່ງ 네, 안녕하십니까. 저는 오늘 사회를 맡 통룬 시술릿 라오 인민민주공화국 국가주석 내외를 위한 이재명 대한민국 대통령 내외분 주최 공식 오찬을 시작하겠습니다. ຕັ້ງແຕ່ງານລ້ຽງອາຫານທ່ຽງທາງການ ເພື່ອເປັນກຽດແກ່ທ່ານ ທອງ ປະໄຕ ປະຊາຊົນລາວ ພ້ອມດ້ວຍພັນລະຍາ ເຊິ່ງເປັນເຈົ້າພາບສາທາລະນະລັດເກົາຫຼີ ພ້ອມດ້ວຍພັນລະຍາ. 먼저 양국 국가 연주가 있겠습니다. 국기를 향해 주시기 바랍니다. ຂໍເຊີນບັນດາທຸກທ່ານລຸກຂຶ້ນ ແລະ ຫັນໜ້າໄປທາງທຸງຊາດ. 대통령께서 대한민국과 라오 인민민주공화국의 영원한 우정을 기원하며 환영사와 건배 제의를 하시겠습니다. ຕໍ່ໄປ ທ່ານປະທານາທິບໍດີ ອີເຈມຽງ ຈະມີຄຳເຫັນກ່າວຕ້ອນຮັບ ເພື່ອອວຍພອນໃຫ້ມິດຕະພາບອັນເປັນນິລັນດອນ ລະຫວ່າງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ສາທາລະນະລັດເກົາຫຼີ ພ້ອມທັງສະເໜີດື່ມອວຍພອນ. 통룬 시술릿 국가주석님 그리고 날리 시술릿 여사님. ຂໍຮຽນທ່ານພະນະທ່ານ ທອງລຸນ ສີສຸລິດ ປະທານປະເທດ ພ້ອມດ້ວຍພັນລະຍາທ່ານນາງ ນາລີ ສີສຸລິດ. 그리고 라오 인민민주공화국 대표단 여러분 진심으로 환영합니다. ແລະ ຂໍຮຽນທ່ານຄະນະຜູ້ແທນຈາກ ສປປ ລາວ, ຂ້າພະເຈົ້າຂໍສະແດງຄວາມຍິນດີຕ້ອນຮັບຢ່າງສຸດໃຈ. 올해는 대한민국과 라오 인민민주공화국의 재수교 30주년이자 대한민국의 광복 80주년이기도 하고, 한편으로 라오 인민민주공화국의 건국 50주년을 기념하는 뜻깊은 해입니다. ປີນີ້ແມ່ນປີທີ່ມີຄວາມໝາຍອັນເລິກເຊິ່ງ, ເຊິ່ງວ່າສອງປະເທດຂອງພວກເຮົາໄດ້ສ້າງຕັ້ງສາຍພົວພັນທາງການທູດ 30 ປີ ແລ້ວ ສ ເກົາຫຼີໄດ້ຮັບເປັນປົດປ່ອຍຄົບຮອບ 80 ປີ ແລະ ອີກຢ່າງ ວັນສ້າງປາຖະກະຖາຂອງ ສປປ ລາວ ຄົບຮອບ 50 ປີ. 저와 주석님은 오늘 회담에서 양국 관계를 포괄적 동반자 관계로 격상하고 양국 관계의 새로운 30년을 힘차게 열어가기로 하였습니다. ໃນການພົບປະມື້ນີ້, ຂ້າພະເຈົ້າພ້ອມດ້ວຍທ່ານປະທານປະເທດໄດ້ຕົກລົງກັນຢ່າງເປັນເອກະພາບກັນ ວ່າຈະໄດ້ຍົກສູງສາຍພົວພັນລະຫວ່າງສອງປະເທດເປັນຄູ່ຮ່ວມມືຮອບດ້ານ. 한국과 라오스 양국은 1995년에 다시 수교를 한 이후 실로 새로운 역사를 써왔습니다. ສ ເກົາຫຼີກັບ ສປປ ລາວ ນັບຕັ້ງແຕ່ໄດ້ສ້າງຕັ້ງສາຍພົວພັນທາງການທູດໃໝ່ແຕ່ປີ 1995 ກໍໄດ້ສ້າງປະຫວັດສາດອັນໃໝ່. 지난 30년간 양국의 교역액은 약 20배 증가했고, 100명 남짓하던 연간 인적 교류는 역대 최고치인 약 24만 명을 기록하고 있습니다. ຕະຫຼອດໄລຍະຜ່ານມາ 30 ປີເນາະ ວ່າປະລິມານການຄ້າລະຫວ່າງປະເທດຂອງພວກເຮົາໄດ້ເພີ່ມຂຶ້ນເປັນ 20 ເທົ່າ ແລ້ວການແລກປ່ຽນລະຫວ່າງມະນຸດຂອງພວກເຮົາ ທີ່ວ່າເປັນ 100 ຄົນ, ແຕ່ວ່າປີກາຍນີ້ໄດ້ບັນລຸໄດ້ 240,000 ຄົນ. 태국과 베트남, 중국처럼 라오스와 직접 국경을 맞대고 있는 나라들을 제외하면 라오스 방문객 중에 1위가 바로 한국 국민들입니다. ນອກຈາກປະເທດທີ່ຕິດຊາຍແດນກັບລາວ ເຊັ່ນວ່າ ໄທ, ຫວຽດນາມ, ສປ ຈີນແລ້ວ, ສ ເກົາຫຼີຂອງພວກເຮົາເປັນອັນດັບໜຶ່ງທີ່ວ່າສົ່ງນັກທ່ອງທ່ຽວເກົາຫຼີ. 지금도 약 16,000명의 라오스 노동자들이 한국 경제에 기여하고 있고, 200명 이상의 라오스 유학생들이 한국에서 미래를 꿈꾸며 학업에 매진하고 있습니다. ນັບປັດຈຸບັນນີ້ມີແຮງງານລາວຫຼາຍກວ່າ 16,000 ກວ່າຄົນ ທີ່ໄດ້ປະກອບສ່ວນເຂົ້າໃນເສດຖະກິດຂອງ ສ ເກົາຫຼີ ແລະ ຍັງມີນັກສຶກສາຂອງລາວທີ່ມາຮຽນຢູ່ເກົາຫຼີກໍມີ 200 ກວ່າຄົນທີ່ວ່າຕັ້ງໃຈຮຽນເພື່ອອະນາຄົດຂອງຕົນ. 국가 간의 관계도 결국은 사람 간의 관계에서 시작됩니다. ແນ່ນອນວ່າສາຍພົວພັນລະຫວ່າງປະເທດຕ້ອງເລີ່ມຈາກສາຍພົວພັນຂອງຄົນເຮົາ. 양국 국민들 간의 이 같은 긴밀한 교류와 협력을 통해서 라오스와 대한민국의 관계는 더욱 발전해 갈 것으로 확신합니다. ຂ້າພະເຈົ້າເຊື່ອໝັ້ນວ່າການຮ່ວມມືອັນສະໜິດແໜ້ນແໜ້ນແຟ້ນຂອງສອງປະເທດຂອງພວກເຮົາ, ສາຍພົວພັນລະຫວ່າງສອງປະເທດຂອງພວກເຮົາກໍຈະໄດ້ເພີ່ມໄທຂະຫຍາຍຕົວໄປເລື້ອຍໆ. 라오스 국민들은 수천 년간 메콩강을 터전으로 삶을 일구며 끈기 있게 발전해 왔다고 들었습니다. ຂ້າພະເຈົ້າໄດ້ຮັບຊາບວ່າ ປະຊາຊົນລາວຂອງພວກເຮົາໄດ້ມີຄວາມອົດທົນທີ່ຈະປະກອບສ່ວນໃນການພັດທະນາປະເທດຊາດຢູ່ໃກ້ແມ່ນ້ຳຂອງ. 한국도 전쟁의 폐허를 딛고 국가 발전과 경제 성장을 이룬 경험을 바탕으로 농촌 개발, 재해 방지, 보건 등 분야에서 통룬 주석님이 이끄는 라오스의 발전 과정에 함께 하고자 합니다. ສ ເກົາຫຼີຂອງພວກເຮົາ ໃນນາມປະເທດທີ່ໄດ້ຜ່ານການສົງຄາມ ແລະ ມີປະສົບການ ແລະ ຄວາມຮູ້ ຢາກຈະປະກອບສ່ວນເຂົ້າໃນການພັດທະນາເສດຖະກິດຂອງ ສປປ ລາວ ທີ່ນຳໂດຍທ່ານ ທອງລຸນ ປະທານປະເທດ, ບໍ່ວ່າຈະເປັນຂະແໜງການພັດທະນາຊົນນະບົດ, ປ້ອງກັນໄພພິບັດ, ສາທາລະນະສຸກ ແລະ ອື່ນໆ. 날리 시슬릿 여사님의 고향인 시앵쿠앙주의 마을에서는 한국의 농촌 개발 기술을 받아들여 농가 소득이 증대되었다고 들었습니다. ຂ້າພະເຈົ້າໄດ້ຊາບວ່າຢູ່ແຂວງຊຽງຂວາງ ເຊິ່ງເປັນບ້ານເກີດຂອງທ່ານ ນາລີ ສີສຸລິດ ເນາະ ວ່າເຂົາເຈົ້າໄດ້ຮັບເຕັກໂນໂລຊີຂອງເກົາຫຼີໃນການກະສິກຳ ເຊິ່ງວ່າລາຍໄດ້ຢູ່ຄົວເຮືອນຊົນນະບົດກໍໄດ້ເພີ່ມຂຶ້ນຫຼາຍ. 한국은 홍수 피해 방지를 위한 메콩 강변 종합관리 사업을 진행하며 지난 10여 년 동안 비엔티안 지역 메콩강의 범람을 막아왔습니다. ຜ່ານມາ ສ ເກົາຫຼີຂອງພວກເຮົາໄດ້ດຳເນີນໂຄງການກໍ່ສ້າງຕາຝັ່ງເຈື່ອນ ແລະ ພັດທະນາແຄມຂອງ ເຊິ່ງໄດ້ປ້ອງກັນທີ່ວ່າບໍ່ໃຫ້ນ້ຳຖ້ວມແມ່ນ້ຳຂອງຕະຫຼອດໄລຍະ 10 ປີຜ່ານມາ. 그 외에도 한국이 설립한 라오스 유일의 아동 전문 병원에서는 라오스의 어린이들이 새로운 생명의 빛을 되찾고 있습니다. ນອກຈາກນັ້ນແລ້ວ ຍັງມີໂຮງໝໍເດັກທີ່ວ່າລັດຖະບານເກົາຫຼີໄດ້ຊ່ວຍໃຫ້ເປັນໂຮງໝໍທີ່ອັນໜຶ່ງອັນດຽວ ເຊິ່ງວ່າ ນະ ປັດຈຸບັນນີ້ກໍຍັງມີເອື້ອຍນ້ອຍເດັກນ້ອຍທີ່ວ່າໄດ້ແສງສະຫວ່າງຂອງຊີວິດຂຶ້ນໃໝ່ເລື້ອຍໆ. 라오스는 2030년까지 중위소득국에 진입하고 내륙 연계 국가로 발전한다는 비전을 적극 추진하고 있습니다. ໃນປັດຈຸບັນນີ້ ສປປ ລາວ ກຳລັງດຳເນີນການເປົ້າໝາຍ ແລະ ວິໄສທັດທີ່ຈະເຂົ້າສູ່ປະເທດທີ່ລາຍໄດ້ປານກາງໃນປີ 2030 ແລະ ຈະໃຫ້ຫັນເອົາປະເທດທີ່ບໍ່ມີທາງອອກສູ່ທະເລ ຫັນໄປເປັນປະເທດທີ່ສາມາດເຊື່ອມຈອດເຊື່ອມໂຍງໃນພາກພື້ນ. 참으로 멋진 비전입니다. 흔히 내륙 국가다라고 하면 교류가 어려운 지리적 여건을 떠올리기 마련인데, 통룬 주석님은 내륙 국가들끼리 교통을 연결하는 혁신적인 비전으로 통영을 뒤집고 있습니다. ຂ້າພະເຈົ້າເຫັນວ່າເປັນວິໄສທັດທີ່ອັນໂດດເດັ່ນຫຼາຍ ແບບວ່າຖ້າວ່າຄົນອື່ນໆຄິດວ່າປະເທດທີ່ບໍ່ມີທາງອອກສູ່ທະເລ ກໍອາດຈະເຫັນແຕ່ຂໍ້ຈຳກັດ ແຕ່ວ່າປະດິດຄິດສ້າງຂອງພະນະທ່ານທອງລຸນ ກໍໄດ້ເຫັນວ່າເອົາປະເທດທີ່ບໍ່ມີທາງອອກສູ່ທະເລ ເປັນປະເທດເຊື່ອມຈອດເຊື່ອມໂຍງນີ້ ອັນນີ້ເປັນປະດິດຄິດສ້າງທີ່ດີຫຼາຍ. 저는 이런 발상이 초등학교 학교 때 6킬로미터를 걸어 다니는 그런 어려운 역경을 이겨내고 그러면서도 학업을 이어가며 라오스의 지도자가 되신 우리 통룬 주석님의 경험과 통찰에서 나온다고 생각합니다. ຂ້າພະເຈົ້າເຫັນວ່າການປະດິດຄິດສ້າງ ຫຼືວ່າຄວາມຄິດເຫັນທີ່ດີແບບນີ້ນີ້ ອາດຈະໄດ້ເກີດຂຶ້ນມາຈາກຄວາມອົດທົນ ທີ່ວ່າພະນະທ່ານປະທານປະເທດຫັ້ນໄດ້ຍ່າງໄປໂຮງຮຽນຕອນຍັງນ້ອຍຫັ້ນ 6 ກິໂລແມັດກໍຍັງໄປຍ່າງ. ແຕ່ວ່າຂ້າພະເຈົ້າເລີຍເຫັນວ່າມັນມາຈາກປະສົບການ ແລະ ຄວາມເຂົ້າໃຈອັນເລິກເຊິ່ງໃນນາມເປັນຜູ້ນຳ. 6킬로미터 걸어서 학교 다닌 건 저하고 많이 닮았습니다. ແບບວ່າທີ່ວ່າຍ່າງໄປໂຮງຮຽນຫຼາຍໆ ກໍຄືວ່າຄ້າຍຄືກັນກັບຂ້າພະເຈົ້າເອງ. 한국은 라오스의 발전 비전을 지지합니다. 양국은 인프라 개발과 핵심 광물뿐만 아니라 통룬 주석님의 뒤를 이어 훌륭한 지도자들이 배출될 수 있도록 정부 초청 장학 프로그램, 디지털 전환 등 교육 분야에서 호혜적인 협력을 계속 추진해 나가겠습니다. ສ ເກົາຫຼີຂອງພວກເຮົາສະໜັບສະໜູນຕໍ່ວິໄສທັດຂອງ ສປປ ລາວ ແລະ ໃນຕໍ່ໄປ ທາງ ສ ເກົາຫຼີຂອງພວກເຮົາກໍຈະໄດ້ຈັດຕັ້ງປະຕິບັດການຮ່ວມມືໃຫ້ຕ່າງຝ່າຍຕ່າງໄດ້ຮັບຜົນປະໂຫຍດໃນຂະແໜງການທີ່ວ່າ ບໍ່ວ່າຈະເປັນການພັດທະນາໂຄງສ້າງພື້ນຖານ ຫຼືວ່າບໍ່ແຮ່ທີ່ຫາຍາກ ຫຼືວ່າສົ່ງນັກສຶກສາໄປຮຽນຢູ່ເກົາຫຼີ ແລະ ການຫັນເປັນດິຈິຕອລຕ່າງໆ. 라오스와 대한민국이 닮은 게 참 많은데, 그 첫 번째는 내륙 국가임을 오히려 기회로 만든다는 측면에서 대한민국이 반도 국가라고 하는 이 위기를 기회로 만든 것과 닮았습니다. ບໍ່ວ່າລາວກັບເກົາຫຼີຫັ້ນມີເງື່ອນໄຂຄ້າຍຄືກັນເນາະ ແບບວ່າຢູ່ລາວຫັ້ນແມ່ນປະເທດທີ່ບໍ່ມີທາງອອກສູ່ທະເລ ແຕ່ແລ້ວເກົາຫຼີຂອງພວກເຮົາກໍຄືວ່າເປັນປະເທດທີ່ຢູ່ໃນແຫຼ່ງທີ່ວ່າບໍ່ມີທາງອອກເຂົ້າໄປໃນທາງບົກ. 그리고 또 하나 닮은 게 있는데, 라오스 국민들하고 대한민국 국민들이 음식을 비슷하게 좋아합니다. 쌀을 먹는다는 사실, 그리고 매운 걸 좋아한다는 겁니다. ແລ້ວອີກຢ່າງກໍຄືວ່າ ຄວາມນິຍົມກ່ຽວກັບອາຫານເນາະ ຄົນເກົາຫຼີກັບຄົນລາວຫັ້ນກະກິນເຂົ້າແດ່ ແລ້ວມັກກິນເຜັດແດ່ ອັນນີ້ຄ້າຍຄືກັນ. 국가가 성장 발전하는 데는 여러 요소가 있지만 일할 때 좀 독하게 해야 되는데 매운 고추를 먹는다는 측면에서 비슷하지 않을까 생각이 됩니다. ແບບວ່າເພື່ອຈະສ້າງສາປະເທດຊາດເນາະ ແບບເຮົາກໍຕ້ອງໄດ້ເອົາຈັງເອົາຈິງເນາະ ແບບວ່າເຮົາກິນໝາກເຜັດທີ່ວ່າເຜັດໆ ເອົາຕັ້ງໃຈກິນນີ້ ກໍຄືວ່າເຮົາສາມາດນຳພາປະເທດຊາດໄດ້. 네, 부처님께서 좋은 도반을 만나는 것은 수행